ໂອ້ ໄກ່ເທົ່າໃດເດນີ້ ບໍ່ໄດ້ເບິ່ງຜິດເບິ່ງເນາະ. ຂາຍຍາກເດ້ ໂລນ້ອຍນັ້ນນະ ຍາກແທ້ ຈະເບິ່ງທີ່ນີ້ນະ. ໂອ້ ໄວກໍໄດ້ ໄວໄປໄວໄປ ເອົາລົງໜ້ອຍເດີນ້ອງເນາະ. ນ້ອຍຫຼາຍນ້ອງເອີຍ ໂອ້ຍ ລົມເຂົ້າໃໝ່ນີ້ເດີ. ມັນຊິເຮັດຈັ່ງໃດເດ້ ນີ້ນ້ອງ ວ່າຊິອຸກໄປແນ່ ເບິ່ງແນ່ນີ້ນ້ອງເອີຍ ສຳໃສ່ລູກກະທານ້ອງເອີຍ ຕາຍ ເວົ້າຄວາມຈິງເລີຍ ຈະໄດ້ເຮັດໄດ້ນ້ອງເອີຍ ວ່າເຮັດບໍ່ເປັນ ວ່ານ້ອຍ ໃສ່ເບີ 6 ນະນີ້. ເບີ 6 ຄືກັນເນາະ. ໂອ້ ມັນບໍ່ຕິດນ້ຳໜັກ ມັນພໍ ມັນສາມາດ ນີ້ແຫຼະ ມາສູ້ກັນ ແຕ່ເຮົາມັນ ໂອ້ຍ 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 43 ພໍດີເລີຍ. ໂອ້ຍ ໂອ້ຍ 44 ບໍ່ໄດ້ ໂອ້ຍ ຕໍ່ໄດ້ເນາະ. ນີ້ໃຜເອົາ ໃຜເປັນສິ ມັນມີບໍ່ໄດ້. ມັນບໍ່ເຫຼືອນ້ຳມັນນະ ນ້ຳມັນຍັງກິນເອົາຢູ່ ບໍ່ໄດ້. ຜ່ານມານະຂາຍ 48 48 70 ເລີຍ ຊັ້ນເຮັດເລີຍ ບໍ່ໄດ້ດອກ ຜ່ານມາຂາຍກໍລົງນະ ຄວາມໝາຍເປັນຂາຍກໍລົງ ອັນນັ້ນຈະມາຕອນໃດ ຂາຍ 44 ໄດ້ ຂາຍ 46 ໄປ. ໂອ້ຍ ມັນຄືມັນຕັກມັນໜ້ອຍດີເນາະ ມັນຂາຍບໍ່ລົງແລ້ວ ມັນຂາຍຕົວໃດເງິນດີເນາະເອີຍ. 5 ວັນແລ້ວບໍ່ນີ້? ເຮົາຮຽນເຮັດ ມັນຊິລາອອກແລ້ວ. ໂອ້ຍ ຈັບໜ່ວຍງານມັນມາ ເອົາກະແມ່ນແລ້ວ ເອົາໃສ່ຕັ້ງນີ້. ໂອ້ ນາຍກະ ນາຍກະແມ່ນເດ້ ເຂົາຍັງວ່າຈະສູ້ເອົາມາເນາະ. ເຂົາໃຫ້ ບັດຍາມມັນນັ້ນຄືຢາກໄດ້ ເຂົາກະວ່າ ໂອ້ຍ ກໍມັນງາມ ເຂົາຈັ່ງໄດ້ ໄຂ່ຈີ ໄຂ່ ໄຂ່ແພງນະ ເພາະວ່າໄຂ່ຍັງດີກວ່າ ບໍ່ເອົາລະເດີ ເອົາກິນມັນກໍໄດ້ນະ. ໂອ້ ພວກເອີຍ ໂອ້ ເຮັດຈັ່ງໃດ ຄັນວ່າໄປກໍມີໃຜເອົາ ຊິບໍ່ ເອົາ ຊິແກ່ງຊິຫຍັງ ຈັກກໍຍັງບໍ່ເຈັບດອກເອີຍ ເອົາຄວາຍລະສະລຳ ວ່າແຕ່ນ້ອງຈະເຮັດຄັກແນ່ເດີ ເຂົາຊິດ່າຕີອ້າຍເດີ ມັນເນົ່າເລີຍຫັ້ນ. ໂອ້ຍ ມັນຄວາຍເດ້ ໂອ້ ຕາຍແລ້ວບັດນີ້ ໂອ້ ເຫັນເຂົາໂດດໆເດໆ ບໍ່ແມ່ນກັນຈະໄດ້ເວົ້າບໍ່ ໂອ້ ງາມແທ້ ສອງເອີ ສອງ ໃຫ້ລູກກະທາບໍ່ຢູ່ກັນ. ເອີ ນ້ອຍລາວມາ ເອີ ນ້ອງລາວບອກໄປຝາກໝູປີ້ງ ໄຂ່ຈັກໝໍ້ໄຂ່ ໄຂ່ມັນອາຍຸ 3 ວັນແລ້ວເອື້ອຍ ຫຼັງທີ່ເຂົາຂຶ້ນລົດມາຫັ້ນນະ. ຊ້ຳແຕ່ລະເທື່ອ ເອື້ອຍ ຊ້ຳແຕ່ລະເທື່ອ. ໄດ້ຫືຜີບໍ່ ບໍ່ຫາຍ ມາເບິ່ງ ມາເບິ່ງເນາະ. ໄປໃສ່ຕົວຂວດກິນນ້ຳດຳ ໄວ້ແລ້ວ ທຳເນາະ. ນີ້ເນາະ ໂອ້ຍ ສັ່ງ ໄປຫາເລືອກເອົາໂຕໃຫຍ່ໆ ແມ່ນແລ້ວ. ອ້າວ ນີ້ຊິໃຫຍ່ຈະໄດ້ ເຂົາກໍຫາເລືອກໂຕນ້ອຍ ຊິໄປທົນເອົາໂຕນ້ອຍມາຖ່າຍ ກໍປົນແດ່ແຫຼະ ຈະບໍ່ໃຫ້ປົນຈັກດີ. ບໍ່ນະ ຂ້ອຍຊິໄປຂາຍເຂດບ້ານນອກເວີຍ ເອົາເບີ 3 ຢ່າງດຽວ 700-800. ໂອ້ຍ ກໍແລ່ນໄປຍາມເຊົ້າເດ້ ນ້ອງເລີຍວ່າ ຂາຍຍາມແລງ ເຮົາລຳແລ່ນໄປຍາມເຊົ້າ ນ້ອງເລີຍວ່າ. ບໍ່ແລ້ວເວີຍ ໄປຂີ້ເຂົ້າ ໄປບ້ານນອກ ນີ້ຂ້ອຍກໍມີ ນີ້ ຂ້າໄດ້ຫຍັງກໍບໍ່ສົ່ງກັນແດ່ບໍ່ ນ້ອງເລີຍ. ຂອດເລືອດເດ້ເນາະ ລູກຄ້າໄທເນາະ. ໂອ້ ໂອ້ຍ ຂາຍເບິດ ສາທຸ ຂາຍເບິດ ສາທຸ ຄັກ. ໂອ້ ຕົ້ນ 58 48 ໃສ່ໄປ ຂາຍ 48 ໃສ່ 58. 4 ກິໂລເລີຍ. ມັດ ຊິມັດ ບໍ່ມັດ ມັນແສນເຈັດແຖວນີ້ບໍ່ມັດ ສອງເຈັດແຖວນີ້ນະ. ເຊົາໃສ່ແລ້ວ ສະເດັງ ເຊົາແລ້ວ ຊື້ດອກສົ່ງມາ ສະເດັງກໍລໍສົ່ງຄືກັນ. ມັນເຕັມແທ້ຕິ ເຕັມ 100 ຕິ ມັນຈະໄດ້ໃຄບໍ່ຫາ ຊາເລັງໄວ້ໃຫ້ໄດ້ ຊາເລັງ ເອົາໄປເກີນເບິດ ໂອ້ ຈະຖ່າຍຮູບນຳ ມີຢ່າງນຳຢູ່ບໍ່ນີ້? ແມ່ນແຫຼະ ຫຼັກຖານ ເປັນຫຼັກຖານ ຫຼັກຖານ. ຂາຍຍາກ ຕະຫຼາດມັນບໍ່ອອກໄປນອກ ມັນຂາຍຍາກໂລດຕະຫຼາດ. ໂອ້ຍ ແນ່ນອນນະ ມັນອອກນອກ ຕະຫຼາດມັນຕ້ອງຂາຍໃໝ່ ດຽວ ເອົາເຂົ້າໃຫ້ໝໍຫຳ ເຂົ້າບໍ່ໄດ້ ຢາກສັ່ງ ປ່ອຍມາທັງຄົນ ມີເວລາ ຕົວນັ້ນກໍຊິ ເຂົາຊິເຮັດໄດ້ຕ້ອງເປັນ ກໍຕາມໃຈເພິ່ນແຫຼະ ເພິ່ນສ້າງນີ້ ເພິ່ນບອກ ເພິ່ນຢາກບອກນີ້. ຈັກໂມງລະວະ? 2 ໄປ ໄປໝ່ອງໃດ? ກໍໄດ້ ທໍລະມານ ໄປທົ່ວ ໄປບອກ ສຸກອງຫາຍໄປໝົດແລ້ວນະ. ຂາດອັນນີ້ກໍຕ້ອງຝາກເຂົາ ຂາດອັນນີ້ກໍຕ້ອງຝາກເຂົາ. ຈຳເຂົາແລ້ວ ກໍຊິໂທຈະຝາກລົດອັນນັ້ນອັນນີ້ ຈຳເຂົາແລ້ວ. ວ່າຊິເລື່ອງຍ່ອຍຫຍັງນີ້ ໂທຊິກັນຊິດອກ ຈ້າ ໄດ້ເນາະ ໃຫ້ມັນບາດເຂົາ. ເບີ 4 ມັນຂາຍ 2 ຊິຕ້ອງໄດ້ເບິ່ງຂອງເຮົາໄດ໋ ຄວາມໝາຍນະ ເບິ່ງໃສ່ເຮົາໄດ໋ ໃສ່ຕ້ອງນະ ຄວາມໝາຍບອກ ເຂົາກໍຖາມວ່າເຈົ້າ ໂອ້ 5-6 ແສນ 7-8 ແສນເນາະ ໂອ້ຍ ພະອາຈານ ອັນນີ້ມັນ ຊຸມຜູ້ຊຸມຜູ້ໄດ້ບໍ່ໄດ້ຮູ້ວ່າມີເງິນມີຄຳຕົວນີ້ ເຈັບຫົວ. ໂອ້ຍ ເພື່ອກໍຊື້ເດ້ ແສນໜຶ່ງ 2 ແສນ ເອົາ ຄ່າຢາງລົດແດ່ ປ່ຽນຝາຍາງລົດແດ່ ປ່ຽນຢາງຕົວຢ່າງມາ ໂອ້ ເຫຼືອຢູ່ ຂາຍາງນີ້ບໍ່ຢາກເຫຼືອເດີນ້ອງເອີຍ ໄປເລື້ອຍໆເດີ ນ້ຳມັນເອີຍ. ໃຫ້ເດັດຂາດອອກມານີ້.